ເຈົ້າເນາະ ຖືວ່າສະບາຍດີເປັນທາງການເນາະ. ໂອເຄເນາະ ກ່ອນອື່ນຂ້າພະເຈົ້າຂໍແນະນຳຕົວເນາະ ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ ເປັນໃນນາມຂອງຄະນະເນາະ ໃນການຂັບເຄື່ອນຂອງເຮົາແຫຼະທຸກທ່ານເນາະ. ເຊິ່ງວ່າມື້ນີ້ເຮົາກະໄດ້ມາຖ່າຍທຳເນາະ ຖ່າຍທຳ ຖ່າຍທອດສົດກໍບໍ່ແມ່ນທຸກທ່ານ ເປັນລາຍການທຳອິດເນາະ ໃນການທີ່ໃຫ້ຄະນະເນາະ ຂອງບໍລິສັດເຮົາຈະໄດ້ມາໃຫ້ຂໍ້ມູນ ໃຫ້ຄວາມຮູ້ເນາະ ກ່ຽວກັບໂຄງສ້າງເນາະ ກ່ຽວກັບລະບົບຂອງບໍລິສັດຈະເປັນຮູບແບບໃດເນາະ. ໃນລະບົບຂອງເຮົານີ້ມັນກະມີໂຄງສ້າງຂອງ 3ATP Academy ນີ້ເນາະ ເຊິ່ງວ່າເປັນໃນຫຼາຍທ່ານອາດຈະຮູ້ ແລ້ວກໍຫຼາຍທ່ານອາດຈະບໍ່ຮູ້ເນາະ ແຕ່ວ່າກະດຽວມາຟັງນຳກັນມື້ນີ້ວ່າຈະມີຮູບແບບໃດເປັນຈັ່ງໃດແດ່ເນາະ. ເຊິ່ງວ່າໃນການຂັບເຄື່ອນເນາະ 3ATP Academy ນີ້ກໍຄືການຂັບເຄື່ອນລະບົບຂອງຫົກວົງກົມເນາະ. ໃນມື້ນີ້ທາງອາຈານເນາະ ທີ່ໄດ້ຖືກຮັບເຊີນເນາະ ທີ່ວ່າເພິ່ນຈະມາໃຫ້ຂໍ້ມູນເນາະ ກ່ຽວກັບຕົວການຂັບເຄື່ອນເຮົານີ້ເນາະ ວ່າມັນຈະເປັນຮູບແບບໃດແນວໃດແດ່ເນາະ ເພາະວ່າເພິ່ນກະຊິໃຫ້ຄຳຊີ້ແຈງ ໃຫ້ຂໍ້ມູນຕ່າງໆ ເລື່ອງລາວຂອງການຂັບເຄື່ອນນີ້ເນາະ ຈະຊັດເຈນຫຼືຮູບແບບໃດກະຄອຍຕິດຕາມຟັງ ຕິດຕາມຊົມໄປນຳກັນນະທຸກທ່ານເນາະ. ອ້າວເນາະ ໂອເຄເນາະ ຖືວ່າກ່ອນຈະເຂົ້າສູ່ລາຍການເນາະ ມີແຕ່ໃຫ້ທາງຄະນະຂອງເຮົາເນາະ ກໍຄືບັນດາອາຈານເພິ່ນເນາະ ມາທັກທາຍສະບາຍດີກັນເນາະ ມາແຕ່ໃສຈຸດໃດແດ່ເນາະ. ສະບາຍດີອາຈານເນາະ. ເລີ່ມຈາກທາງນີ້ເລີຍເນາະ ແລ້ວທາງອາຈານ ທາງ ຜອ ສັນຕິສຸກກ່ອນເນາະ. ສະບາຍດີ ເຈົ້າ ສະບາຍດີ ສະບາຍດີ ເນາະ. ກ່ອນອື່ນກໍຂໍອະນຸຍາດແນະນຳຊື່ ຊື່ ສັນຕິສຸກ ພິມມະສອນເນາະ ເປັນຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດພາສໂກເນາະ ພາສໂກຂາອອກຂາເຂົ້າຈຳກັດພຽງຜູ້ດຽວຂອງເຮົາມື້ນີ້ເນາະ. ມື້ນີ້ກໍໄດ້ຮັບກຽດຈາກທາງລາຍການເນາະ ເຊີນມາຮ່ວມລາຍການໃນມື້ນີ້ເນາະ ກໍຄືດຽວເຮົາຈະລົມກັນໃນລາຍການຕໍ່ອີກເທື່ອໜຶ່ງເນາະ. ໂອເຄເນາະ ກະອີກທ່ານໜຶ່ງເນາະ. ສະບາຍດີ ສະບາຍດີ ຂ້າພະເຈົ້າຊື່ ທະນານັນ ນາມສະກຸນ ຢ້ຽມລຳ ຊຶ່ງເປັນ ຜອ ຝ່າຍການຕະຫຼາດອີກທ່ານໜຶ່ງນະຄັບ ທີ່ໄດ້ຮ່ວມເຮັດທຸລະກິດກັບບໍລິສັດພາສໂກລາວນະຄັບ ຂາເຂົ້າຂາອອກແຕ່ພຽງຜູ້ດຽວ ຊຶ່ງມື້ນີ້ກໍໄດ້ຮັບກຽດນະຄັບ ທາງລາຍການເພິ່ນໄດ້ເຊີນເອົາມາເພື່ອໄດ້ມາຄຸຍກ່ຽວກັບເລື່ອງວຽກທີ່ເຮົາຊິລົງເຮັດກັນ ຫຼືວ່າວຽກຂອງບໍລິສັດນະຄັບ ເປັນລາຍການທີ່ ເພາະວ່າໃນລະບົບຂອງໂຮງຮຽນນະຄັບ ຂອງບໍລິສັດພາສໂກລາວເຮົານະຄັບ ຊຶ່ງເພິ່ນມີລະບົບຫຼາຍໆຢ່າງນະຄັບ ມື້ນີ້ເຮົາຊິໄດ້ລົມກັນຕໍ່ໄປນະຄັບ. ຄັບເນາະ ທ່ານຕໍ່ໄປເນາະ ແນະນຳຕົວເນາະ ທີ່ໄປທີ່ມາແນວໃດ. ເຈົ້າ ສະບາຍດີ ຂ້າພະເຈົ້າຊື່ ສັນຕິ ພາພອດ ກໍຄືເປັນໜຶ່ງໃນຄະນະບໍລິຫານຂອງບໍລິສັດພາສໂກລາວ ຄືເປັນໃນໜ່ວຍຂອງວິຊາການເນາະ ທີ່ເຮົາມາລົມກັນມື້ນີ້ ກໍຄືເປັນຫົວຂໍ້ຫຼັກໆຂອງຫົກວົງກົມເນາະ ໃນການຂັບເຄື່ອນຂອງລະບົບທຸລະກິດຂອງບໍລິສັດພາສໂກລາວເນາະ. ໂອເຄ ທ່ານຕໍ່ໄປເນາະ ໃຫ້ເພິ່ນແນະນຳຕົວອີກໜຶ່ງທ່ານເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ ຄຳແກ້ວ ບຸນຈະເລີນ ເປັນຮອງຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດພາສໂກລາວ. ມື້ນີ້ເປັນກຽດ ເປັນແຂກຮັບເຊີນເນາະ ທີ່ໄດ້ອອກຮ່ວມລາຍການເນາະ ຊີ້ແຈງໃນຫົກວົງກົມທີ່ພວກເຮົາທຳງານໃນເລື່ອງຂອງທຸລະກິດຂອງພາສໂກລາວເນາະ ທີ່ໄດ້ຮ່ວມກັບຄະນະອາຈານທັງສີ່ທ່ານ ຫ້າທ່ານຂອງເພິ່ນເນາະ. ແລ້ວກໍຂັ້ນຕອນຕໍ່ໄປຈັ່ງຄ່ອຍວ່າກັນເນາະ. ເອົາ ເຈົ້າເນາະ ນີ້ກໍຄືວ່າເພິ່ນແນະນຳເນາະ ທີ່ໄປທີ່ມາຂອງທາງອາຈານທັງສີ່ທ່ານ. ທີ່ຈິງເພິ່ນກໍລ້ວນແລ້ວແຕ່ຜູ້ທີ່ມີວຸດທິເນາະ ກໍຄືບັນດາ ຜອ ເພິ່ນເນາະ ທີ່ວ່າເຮັດການຂັບເຄື່ອນຂອງບໍລິສັດເຮົາເນາະ ໃນຫົກວົງກົມເນາະ ເຊິ່ງວ່າໃນຮູບແບບຂອງ 3ATP ເຮົານີ້ເນາະ ແລະ ມື້ນີ້ແຫຼະ ທຸກທ່ານອາດຈະເຫັນໄດ້ຂໍ້ມູນຕ່າງໆ ທີ່ຫຼາຍທ່ານອາດຈະມີແລ້ວ ແລະ ຫຼາຍທ່ານອາດຈະບໍ່ມີ ແຕ່ວ່າເຮົາກໍມາຟັງມາເບິ່ງນຳກັນ ມາຕິດຕາມນຳກັນເນາະ. ເຮົາຊິມາສຳພາດເພິ່ນວ່າໃຫ້ຄວາມຮູ້ເລື່ອງລາວຂອງ 3ATP ຫຼືວ່າການຂັບເຄື່ອນຫົກວົງກົມນີ້ ຈະເປັນຮູບແບບແນວໃດແດ່ເນາະ. ເຊິ່ງວ່າຫຼາຍທ່ານກະຈະເຫັນເນາະ ທີ່ໄປທີ່ມາເນາະ ແລ້ວກະການຕິດຕາມຂອງບໍລິສັດພາສໂກລາວເນາະ ມີທັງຜູ້ບໍລິຫານທີ່ເພິ່ນໄດ້ເຄີຍສົ່ງບັນດາຂໍ້ມູນຕ່າງໆນີ້ແຫຼະເນາະ ແລ້ວກະຜູ້ນຳເຮົາໃນຂົງເຂດເນາະ ແລ້ວກະບັນດາສະມາຊິກເພິ່ນກະໄດ້ຮູ້ໃນຮູບແບບອີກຮູບແບບໜຶ່ງເນາະ. ແຕ່ມື້ນີ້ກະເຮົາກະເປັນໂອກາດດີເນາະ ທີ່ທາງບໍລິສັດເຮົາເນາະ ໄດ້ມີການເຊື້ອເຊີນເນາະ ທາງບັນດາອາຈານເຮົານີ້ເນາະ ທີ່ມີການສິດສອນຂໍ້ມູນໃຫ້ສົ່ງຕໍ່ເນາະ ໃຫ້ບັນດາສະມາຊິກ ຫຼື ຜູ້ນຳເຮົາບັນດາຂົງເຂດໄດ້ຮັບ ເອົາຂໍ້ມູນນີ້ໄປສືບຕໍ່ ແລະ ຜັນຂະຫຍາຍເນາະ. ຂ້າພະເຈົ້າກໍດຳເນີນລາຍການເນາະມື້ນີ້ເນາະ ກໍເປັນໂຊກດີອີກຄັ້ງໜຶ່ງເນາະ ທີ່ວ່າໄດ້ມາຮ່ວມງານນຳກັນເນາະ ຖືວ່າຫຼາຍຄັ້ງຫຼາຍດາວ ແຕ່ກໍບໍ່ໄດ້ມາຮ່ວມງານກັນແບບນີ້ ແຕ່ມື້ນີ້ກໍເປັນການດີເນາະ. ຖືວ່າຕອນຕໍ່ໄປເນາະ ຂ້າພະເຈົ້າຊິຄ່ອຍຖາມແຕ່ລະຂໍ້ມູນແຕ່ລະທ່ານເນາະ ເພາະວ່າທຸກທ່ານຈະມີຫົວຂໍ້ທີ່ແຕກຕ່າງກັນໄປເນາະ ວ່າແນວໃດເນາະ ເພາະວ່າໃນການເຄື່ອນໄຫວເນາະ ໃນການຂັບເຄື່ອນນະ ໃນອົງກອນເພິ່ນນີ້ວ່າເປັນແບບໃດເນາະ ຊຶ່ງຂ້າພະເຈົ້າກໍຢາກຮູ້ຄືກັນ ເລິກເຊິ່ງຄືກັນວ່າ ໃນຫົກວົງກົມທີ່ເພິ່ນເວົ້ານີ້ ຂ້າພະເຈົ້າວ່າເອົາຫົວຂໍ້ມາແລ້ວ ມັນເປັນແນວໃດຫົກວົງກົມນີ້ນະ ກໍເລີຍແບບແປກໆເນາະ ຫົກວົງກົມທີ່ວ່າໄດ້ຍິນເວົ້າທັງທ່ານປະທານທຸກໄຊ ປີຊາ ທີ່ເພິ່ນຂຽນໂຕນີ້ອອກມາຫັ້ນນະ ກັບລະບົບທີ່ຮອງຮັບກັບ 3A1P ນີ້ນະ ມັນແມັດກັນຈັ່ງໃດເນາະ ມັນແມັດກັນຈັ່ງໃດ ແລ້ວມັນສາມາດສົ່ງຕໍ່ກັນຈັ່ງໃດນີ້ ເຮົາກໍເລີຍວ່າ ເອົາປະເດັນນີ້ມາຍົກໃຫ້ເຫັນເນາະວ່າ ມັນຈະພາກັນໄປໄດ້ແບບໃດເນາະ ກໍເລີຍວ່າເອົາບັນດາອາຈານເນາະ ຜູ້ບໍລິຫານເຮົານີ້ ມາຊີ້ແຈງຕື່ມເນາະວ່າ ແຕ່ລະຫົວຂໍ້ເນາະ ແຕ່ລະວົງກົມທີ່ເພິ່ນເວົ້າເນາະ ມັນຈະແຕກຕ່າງກັນໄປແນວໃດ ແລະ ຈະສົ່ງຕໍ່ກັນໄດ້ຈິງຫຼືບໍ່ຈິງແບບໃດເນາະ. ເຊິ່ງວ່າໃນຂໍ້ມູນເບື້ອງຕົ້ນເນາະ ວ່າເພິ່ນມີຫຍັງແດ່ ກໍຊິໃຫ້ທາງອາຈານພວງແກ້ວ ແກ້ວບຸນຈະເລີນເນາະ ໃຫ້ເພິ່ນມາຊີ້ແຈງເນາະ ກ່ຽວກັບຂໍ້ມູນໂຕນີ້ກໍບໍ່ແມ່ນເນາະ ເນາະ ອາຈານເນາະ ກໍຂ້າພະເຈົ້າຂໍຖາມຂໍ້ມູນເນາະ ກ່ຽວກັບເພື່ອວ່າຢາກໃຫ້ທາງທີມງານເຮົາເນາະ ຫຼືວ່າສະມາຊິກເຮົາ ຫຼືວ່າພໍ່ແມ່ປະຊາຊົນເຮົາ ອາດຈະເຂົ້າມາເບິ່ງໃນລາຍການນີ້ຢູ່ແລ້ວເນາະ ຢາກຮູ້ວ່າທີ່ໄປທີ່ມາແນວຄຳວ່າ ການລິເລີ່ມໃນການເຮັດທຸລະກິດຢູ່ພລາສໂກເຮົານີ້ເນາະ ມັນເລີ່ມຈາກຈຸດໃດ ໃນວົງກົມຫຍັງຕ່າງ ຂ້າພະເຈົ້າກໍງົງເດ້ວ່າວົງກົມອີ່ຫຍັງຕ່າງໆນີ້ນະ ກໍເລີຍວ່າຊິມາສອບຖາມໃຫ້ທາງອາຈານເວົ້າຕື່ມວ່າການລົງພື້ນທີ່ແບບໃດ ການເອົາສະມາຊິກເຂົ້າມາຈັ່ງໃດເນາະ ມີແຕ່ໃຫ້ທາງອາຈານພວງແກ້ວ ແກ້ວບຸນຈະເລີນເນາະ ທາງ ຜອ ເພິ່ນໄດ້ໂອ້ລົມໃຫ້ຂໍ້ມູນຕື່ມເນາະ ເຊີນທາງອາຈານເນາະ. ຂ້າພະເຈົ້າໃນນາມຜູ້ທີ່ຮັບຜິດຊອບເນາະ ງານ S1 ເນາະ ຂ້າພະເຈົ້າກະໄດ້ລົງປະຕິບັດຈິງເນາະ ໃນວົງກົມໜຶ່ງ ເວົ້າຈັ່ງຊີ້ຊະ ໃນລະບົບໂຮງຮຽນເຮົາເນາະ 3S1P ເນາະ ຂ້າພະເຈົ້າທຳງານ S1 ເນາະ S1 ກໍຄືການເປີດຕະຫຼາດ ບໍ່ວ່າຊິເປັນກັບພາກລັດ ພາກເອກະສານເນາະ ກໍຄືທັງ ເຈົ້າ ບໍລິສັດ ທັງປະທານ ທັງທ່ານຮອງປະທານ ກໍຄືເປັນ ເຈົ້າ ຜູ້ສົ່ງຕໍ່ໃນດ້ານເນື້ອໃນຂອງເອກະສານກັບພາກລັດບ້ານເຮົາ ໃຫ້ຖືກຕ້ອງຕາມກົດໝາຍບ້ານເຮົາຫັ້ນແຫຼະ ເວົ້າງ່າຍໆຊະ ເຈົ້າ ວ່າໃຫ້ມັນຖືກ ແລ້ວກະເຮົາກໍມີຂະບວນການໃນວົງກົມ S1 ນີ້ເນາະ ມັນຊິເປັນຫ້ອງມີດຕິງ ມັນຊິເປັນ OPP ອີ່ຫຍັງຕ່າງໆຫັ້ນນະ ເຈົ້າ ຄັນ OPP ລະດັບໝູ່ບ້ານ ເຮົາກໍຕ້ອງໄດ້ເປີດໃນດ້ານເອກະສານລະດັບໝູ່ບ້ານ ເຈົ້າ ຄັນ OPP ແກຣນ OPP ລະດັບເມືອງ ເຮົາກໍຕ້ອງໄດ້ເປີດເອກະສານລະດັບເມືອງເນາະ ກໍໄດ້ຮັບອະນຸຍາດຈາກຫ້ອງການທີ່ກ່ຽວຂ້ອງ ເຮົາກໍ ເຈົ້າ ຈັ່ງສາມາດເປີດໄດ້ວ່າ ພໍ່ແມ່ປະຊາຊົນເຂົ້າຮ່ວມເທົ່າໃດ ມີກິດຈະກຳຈັ່ງໃດ ເຮົາກໍຕ້ອງໄດ້ແຈ້ງໃຫ້ທາງພາກລັດບ້ານເຮົານີ້ຮັບຮູ້ທັງໝົດເນາະ ເຈົ້າ ແລ້ວກໍຫຼັງຈາກນັ້ນ ໃນຮູບແບບຂອງບໍລິສັດເຮົາກໍໄດ້ພາກັນລົງຕິດຕາມ ແລະ ເຄື່ອນໄຫວຊຸກຍູ້ສົ່ງເສີມ ໃຫ້ພໍ່ແມ່ປະຊາຊົນນຳໃຊ້ຜະລິດຕະພັນຂອງບໍລິສັດພັດໂກລາວເຮົານີ້ ໂດຍສະເພາະກໍແມ່ນນຳໃຊ້ປຸຍເມັດເນາະ ກໍຄືປຸຍເຂົ້າກະເສດນາໂນ ກໍໃຫ້ພໍ່ແມ່ປະຊາຊົນໄດ້ນຳໃຊ້ ເຈົ້າ ແລ້ວກໍບໍ່ວ່າຊິເປັນຜະລິດຕະພັນອາຫານເສີມ ຫຼື ປຸຍເມັດ ປຸຍນ້ຳຕ່າງໆ ພວກເຮົາກໍຈັ່ງໄດ້ລົງເຄື່ອນໄຫວສູ່ທຸກເຂດທີ່ເຮົາຢາກໄປ ຢາກຊື້ ຢາກຂາຍ ຢາກຕິດຕໍ່ພົວພັນ ເຮົາຢາກໄປເຮັດ ເຈົ້າ ທຳການຊື້ຂາຍກັບພໍ່ແມ່ປະຊາຊົນ ແລະ ກັບເຮັດຫຍັງກໍຕາມເນາະ ໃຫ້ມັນກໍຕ້ອງໄດ້ຕິດພັນໄປທາງດ້ານລະບຽບກົດໝາຍຂອງບ້ານຂອງເມືອງເນາະ ເຮັດໃຫ້ມັນໄດ້ຖືກຕ້ອງ ເຮັດໃຫ້ມັນມີຄວາມເປັນຈິງ ປາກົດຜົນວ່າ ບໍລິສັດເຮົາເປັນບໍລິສັດໜຶ່ງທີ່ຢູ່ໃນ ສປປ ລາວ ເຈົ້າ ຈົດທະບຽນຖືກຕ້ອງຕາມກົດໝາຍຂອງ ສປປ ລາວ ກໍຄືປະທານທຸງໄຊເນາະ ເປັນເຈົ້າຂອງ ແລ້ວພວກເຮົາກໍໃນນາມຜູ້ອຳນວຍການ ເຈົ້າ ຜູ້ຮອງອຳນວຍການອີ່ຫຍັງ ຜູ້ຊ່ວຍ ຜູ້ຊື້ ຜູ້ຂາຍ ຮ່ວມກັບບໍລິສັດນີ້ເນາະ ເຮົາກໍເລີຍນະຮະ ນຳມາເຫັນໄດ້ວ່າບໍລິສັດເຮົາມີຮູບແບບເປັນຕົວເປັນຕົນເນາະ ແລະກະໄດ້ຊື້ໄດ້ຂາຍກັບພໍ່ແມ່ປະຊາຊົນດ້ວຍຄວາມຈິງໃຈເນາະ ກະຊິມີຈັ່ງຊັ້ນເນາະ ອາຈານເນາະ. ຂອບໃຈ. ໂອເຄເນາະ ກະຂໍ້ມູນເພິ່ນໃຫ້ເນາະ ເບື້ອງຕົ້ນກະຄ່າວໆກັນໄປເນາະ. ສະ ຂ້າພະເຈົ້າຂໍຖາມເນາະ ເກີ່ນເປັນເລື່ອງເປັນຂໍ້ເປັນຂໍ້ໄປ ເພາະວ່າຊີ້ແຈງໃຫ້ທາງ ສະມາຊິກ ຫຼືວ່າຜູ້ທີ່ຮັບຊົມເນາະ ໃນລາຍການຂອງເຮົາເນາະ ພາສໂກລາວນີ້ເນາະ ໃຫ້ເຂົ້າໃຈຕື່ມວ່າ ທີ່ໄປທີ່ມາຈັ່ງໃດເນາະ ໃນການເດີນເບື້ອງວ່າຄຳວ່າ S1 ເນາະ ຂ້າພະເຈົ້າກໍຍັງເບິ່ງຢູ່ວ່າ S1 ມັນເປັນອີ່ຫຍັງຫັ້ນນະເນາະ S1 ອີ່ສັງເນາະ ທີ່ວ່າມັນເປັນຫຼັກແດ່ນແກ່ນສານແທ້ໆບໍ່ຂອງພາສໂກລາວເຮົານີ້ເນາະ ແລະທີ່ໄປທີ່ມາມັນເປັນຈັ່ງໃດຫັ້ນນະ. ຄຳວ່າ S1 ນີ້ ສະແດງວ່າເບື້ອງຕົ້ນນີ້ ການເດີນແທ້ໆນີ້ ມັນເປັນຮູບແບບໃດອາຈານເນາະ? ລົງແບບວ່າໄປຫາພາກລັດບໍ່ ຫຼືວ່າໄປລົງໂລງບານບໍ່ຈັ່ງຊີ້ ຫຼືວ່າໄປຫາສະມາຊິກຂອງອາຈານຈັ່ງຊີ້ນະ ເຮົາຢາກໃຫ້ທາງອາຈານຊີ້ແຈງຕື່ມໂຕນີ້ເນາະ. ເຈົ້າ ເຈົ້າ ຄັນວ່າ S1 ເນາະ S1 ກໍຄືເປັນການເປີດຫາລູກຄ້າເນາະ ເປັນການເປີດຫາລູກຄ້າ ແລ້ວກະ ແຕ່ວ່າໃນການຫາ ເຮົາກໍຕ້ອງໃຫ້ມັນສອດຄ່ອງກັບລະບຽບບ້ານເຮົາຫັ້ນນະ. ເຈົ້າ ໃຫ້ມັນເປັນຂະບວນການຂອງກົດໝາຍບ້ານເຮົາ ໃຫ້ມັນຖືກມັນຕ້ອງນະ ເຮົາຈັ່ງໄປສູ່ຂະບວນການວ່າ ການຊື້ການຂາຍກັບພໍ່ແມ່ປະຊາຊົນ. ບັດນີ້ຄື S1 ມັນກໍເປັນໃນນາມວ່າລະບົບຂອງບໍລິສັດທີ່ເພິ່ນຂຽນຂຶ້ນມາວ່າ S1 ມັນຄືອີ່ຫຍັງ? S1 ຄືການຊອກຫາລູກຄ້າ ຊອກຫາຜູ້ທີ່ມາຮ່ວມຊື້ຮ່ວມຂາຍນຳເຮົາ ເພື່ອເປັນລູກຄ້າຂາຈອນ ຫຼື ຂາປະຈຳ ແລ້ວແຕ່ເນາະ. ມັນກໍນອນຢູ່ໃນວົງກົມທີໜຶ່ງຂອງລະບົບຂອງບໍລິສັດເຮົາເອງ. ໃນລະບົບເນາະ. ແມ່ນ ໃນລະບົບຂອງບໍລິສັດເຮົາ ກໍຄື S1 ກໍຄືຫາລູກຄ້າຂາຈອນ ຫຼື ຂາປະຈຳ ແລ້ວແຕ່ມັນຈະເກີດຂຶ້ນເນາະ. ຄັນເຂົາຊື້ເລື້ອຍໆ ມັນກໍເປັນຂາປະຈຳ, ຄັນເຂົາຊື້ແລ້ວຈາກໄປ ມັນກໍເປັນຂາຈອນ. ແຕ່ທັງນີ້ທັງນັ້ນກໍຄືນອນຢູ່ໃນລະບົບທີ່ທາງນະໂຍບາຍເຮົາ ບໍລິສັດເຮົາຂຽນຂຶ້ນມາວ່າມັນຕ້ອງເປັນໃນ S1 ຫັ້ນນະ. ເຂົ້າໃຈ ເນາະ. ກໍຖືວ່າເພິ່ນກໍໃຫ້ຂໍ້ມູນເນາະ ຖືວ່າຕາມຂ້າພະເຈົ້າຮັບຟັງເນາະ ທີ່ຈິງ S1 ເນາະ ມັນກໍຊິເປັນຮູບແບບ ຄືເພິ່ນເວົ້າແຫຼະ ອາດຊິເປັນໃສ່ວົງກົມ ໃນວົງກົມທີໜຶ່ງນີ້ ລົງພາກພື້ນທີ່ເນາະອາຈານເນາະ. ແມ່ນໆ ລົງພາກພື້ນທີ່ ແລ້ວກໍໃສ່ເອກະສານເບື້ອງບໍລິສັດແມ່ນບໍ່ອາຈານ? ຄັບ. ໂອ້ ເບື້ອງເອກະສານທາງບໍລິສັດເນາະ ແລ້ວກໍລົງຮ່ວມກັບພາກລັດເນາະ ຮ່ວມກັບພາກລັດ ອາດຊິເປັນທາງໃດ ພວກທາງໃດ ພວກໃດກໍ ເປັນ ກະສິກຳ ທີ່ເປັນກະສິກຳ. ອໍ ກະສິກຳແນ່ເນາະ. ໂດຍສະເພາະກໍແມ່ນກະສິກຳເປັນຫຼັກ ແລ້ວກະຫ້ອງວ່າການປົກຄອງເມືອງ ແລ້ວກະຫ້ອງການ ປກສ ຂອງເມືອງເນາະ ທີ່ເພິ່ນໃຫ້ຄວາມຮ່ວມໄມ້ຮ່ວມມື ເພື່ອໃຫ້ຄວາມສະດວກໃນການທຳງານຂອງບໍລິສັດເຮົາເນາະ. ມັນກໍຊິມີຫຼາຍໆພາກສ່ວນຂອງຂັ້ນຕອນຂອງພາກລັດເພິ່ນ ທີ່ໄດ້ອຳນວຍຄວາມສະດວກໃຫ້ພວກເຮົາ ຫຼັກໆກໍແມ່ນຫ້ອງການກະສິກຳ ແລະ ປ່າໄມ້ຂອງເມືອງເນາະ. ເຈົ້າເນາະ ກໍຖືວ່າໃນຂໍ້ມູນໃນຈຸດນີ້ເນາະ ກໍຄືເບື້ອງຕົ້ນໃນການເຄື່ອນໄຫວເນາະ ວ່າເບິ່ງແລ້ວເນາະ ຄືວ່າ S1 ໂອ້ ສະແດງວ່າ S1 ເນາະ ມັນຈະເປັນຮູບແບບຈັ່ງຊີ້ເນາະ ກໍຄືເປັນເບື້ອງຕົ້ນໃນການເດີນວຽກວ່າແລ້ວເນາະ ການຊອກຫາກຸ່ມຊື້ກຸ່ມຂາຍວ່າແລ້ວເນາະ. ກຸ່ມຊື້ກຸ່ມຂາຍທຸກທ່ານເນາະ ກຸ່ມຊື້ກຸ່ມຂາຍມາເພື່ອຫຍັງ? ເພື່ອມາຕໍ່ຍອດໃນອົງກອນເນາະ ເພື່ອຍອດໃນບໍລິສັດແມ່ນບໍ່? ຄັບ. ແຕ່ວ່າເອົາເບື້ອງພາກລັດນີ້ເປັນຫຼັກເນາະ. ຄັບ. ຊິເປັນໃນຮູບແບບໃດ? ຮູບແບບລວມເປັນໝູ່ບ້ານ ລວມເປັນເມືອງຊີ້ເນາະ. ຄັບ. ໂອ້ ນີ້ເນາະທຸກທ່ານ ກໍຄື S1 ເນາະ. ໂອ້ ຂ້າພະເຈົ້າກຳລັງໄດ້ມາຮູ້ ໄດ້ຮູ້ໄດ້ເຫັນມື້ນີ້ໄດ໋ເນາະ ໄດ້ສຳຜັດໃນຂໍ້ມູນເນາະ ທີ່ທາງອາຈານເພິ່ນໃຫ້ຂໍ້ມູນມາເນາະ. ຂອບໃຈ ຂອບໃຈທາງອາຈານເນາະ. ໂອເຄເນາະ ດຽວເຮົາຊິສອບຖາມເນາະ ທາງ ຜອ ອີກຝ່າຍໜຶ່ງເນາະ ອີກທ່ານໜຶ່ງເນາະ ທີ່ເພິ່ນກໍຊິມາໃຫ້ຂໍ້ມູນເນາະ ກ່ຽວກັບໂຄງສ້າງເຊັ່ນດຽວກັນເນາະ. ແຕ່ວ່າອາຈານເພິ່ນເນາະ ສີ່ອາຈານທີ່ມາຮ່ວມກັນຢູ່ນີ້ ແຕ່ວ່າເພິ່ນກໍມີຂໍ້ມູນຂອງໃຜຂອງມັນເນາະ ໃນການຂັບເຄື່ອນໃນຫົກວົງກົມເຮົານີ້ເນາະ. ແຕ່ວ່າເພິ່ນກໍຊິເວົ້າແຕ່ລະຄວາມຮັບຜິດຊອບຂອງໃຜມັນເນາະ. ຊຶ່ງເພິ່ນກໍແບ່ງກັນແລ້ວວ່າທຸກທ່ານເນາະ ຈະເປັນຮູບແບບໃດເນາະ. ນີ້ມີແຕ່ວ່າດຽວໃຫ້ທາງອາຈານສັນຕິເນາະ ພາພອນ ໃຫ້ເພິ່ນມາໂອ້ລົມຕື່ມເນາະ ວ່າໃຫ້ຂໍ້ມູນຕື່ມກ່ຽວກັບຂໍ້ມູນໃນຈຸດນີ້ ໃນການເດີນແຕ່ຈຸດທີໜຶ່ງ ຫາຈຸດສອງ ຈຸດສາມ ຈຸດສີ່ ຈຸດຫ້າ ດຽວໄປເລື້ອຍໆ ທຸກທ່ານເນາະ ວ່າຈະເປັນແນວໃດເນາະ ໃນຈຸດໃດເນາະ. ມີແຕ່ຂໍເຊີນທາງອາຈານສັນຕິເນາະ ພາພອນເນາະ ໃຫ້ຂຶ້ນມາຂໍ້ມູນ. ເຈົ້າ ສະບາຍດີອີກເທື່ອໜຶ່ງເນາະ ກໍຄືເຮົາມາລົມກັນຫຼັກໆມື້ນີ້ ກໍຄືໃນຫົກວົງກົມເນາະ ກໍຄືຢ່າງອາຈານພວງລາວໃຫ້ຂໍ້ມູນໄປເມື່ອກີ້ ຄື S1 ເນາະ. ເຈົ້າ. ອາຈານ ທີ່ຂ້າພະເຈົ້າໃຫ້ຂໍ້ມູນໄປກໍຄືເປັນ S2 ເນາະ. S2 ຄືຫຍັງບັດນີ້ເນາະ? ບາງຄົນກໍຊິຖາມວ່າ ຫ້ວຍ ກໍມີ S1 S2 S3 ຈັ່ງຊີ້ນະ. ແມ່ນໆໆ ກຳລັງນີ້ແຫຼະເຂົ້າມາ. ແມ່ນໆໆ ກໍຄືເລື່ອງ S1 ຄືລະອຽດເນາະ ເມື່ອກີ້ເນາະ. ທາງອາຈານເພິ່ນເວົ້າກໍຖືກຕ້ອງ ຄືເປີດຕະຫຼາດເນາະ ໃຫ້ມີລູກຄ້າເນາະ. ບັດນີ້ມາເບິ່ງ S2 ບັດນີ້ເນາະ. S2 ກໍຄືຕໍ່ຈາກ S1 ໄປເນາະ. S1 ເປີດຕະຫຼາດຫາລູກຄ້າ ມື້ນີ້ S2 ນີ້ກໍຄືຕາມລູກຄ້າ. ຕາມລູກຄ້າ ອາຈານ. ແມ່ນ ຈາກທີ່ເປີດຕະຫຼາດແລ້ວເນາະ ກໍຄືມີລູກຄ້າຊື້ກິນຊື້ໃຊ້ເນາະ. ບັດນີ້ໃນແຜນຂອງເຮົາ ເຮົາຊິເຮັດຈັ່ງໃດໃຫ້ປ່ຽນຈາກລູກຄ້າທົ່ວໄປໃຫ້ມາເປັນລູກຄ້າປະຈຳ. ແມ່ນຕົວນີ້ ແລ້ວປ່ຽນຈາກລູກຄ້າປະຈຳນີ້ ໃຫ້ມາເປັນຜູ້ຊື້ຜູ້ຂາຍ. ເຈົ້າ. ກໍຄືເປົ້າໝາຍ S2 ຄືເຮົານີ້ຈະສ້າງປະໂຫຍດໃຫ້ກັບຄົນພື້ນທີ່. ແມ່ນ ສ້າງປະໂຫຍດໃຫ້ກັບຄົນພື້ນທີ່ ໃຫ້ເຂົາເຈົ້າມີລາຍໄດ້ນຳອາຈານ. ມີລາຍໄດ້ເນາະ. ແມ່ນ ຈາກທີ່ຊື້ປຸ໋ຍດີເນາະ ໃຊ້ປຸ໋ຍເຂົ້າກະເສດນາໂນ ເຫັນຜົນແມ່ນບໍ່? ແລ້ວຂາຍກາເຟໄດ້ເງິນຫຼາຍ. ແລ້ວຕົວທີສອງບັດນີ້ ໃຊ້ປຸ໋ຍດີແລ້ວ ເຮົາກໍຍັງມີການແບບວ່າຕິດຕາມໃນການໃຫ້ການຊື້ການຂາຍ. ເຮັດໃຫ້ເຂົາເຈົ້າປະກອບອາຊີບເປັນອີກອາຊີບໜຶ່ງເນາະ ທີ່ແບບທີມງານພັດໂກລາວເຮົາເນາະ ເຈົ້າ ສົ່ງເສີມໃນການເຮັດຕົວນີ້ ເຈົ້າ ເນາະ. ຊິເປັນການປະຊຸມບໍ່ເນາະ ປະຊຸມຫາມີດຕິງຢູ່ເຮືອນ ຫຼືວ່າເຊັນເຕີ ຫຼືວ່າເປັນ OPP. ເຮົາກໍຊິນຳກັນແບບຈາກລົງແຕ່ລະບ້ານ ແຕ່ລະບ້ານ ບາງບ້ານອາດຊິໃສ່ໃບກິດສຳພັນລົງ ຄ້າຍໆ S1 ນັ້ນແຫຼະ. ຄ້າຍໆຄືກັນເນາະ. ແຕ່ວ່າເຮົາລົງທຸກເຮືອນຄົວ. ຄ້າຍຄືທາງ S1 ແມ່ນໆ ທີ່ມັນລົງຫັ້ນເນາະ. ແມ່ນ. ໃນຮູບແບບມັນເນາະ. ແມ່ນ ເພາະເຮົາຈະລົງຕິດຕາມເດ້ ຕິດຕາມທຸກເຮືອນ ທຸກເຮືອນ ທຸກເຮືອນ ປ່ຽນຈາກຜູ້ໃຊ້ໃຫ້ເປັນຜູ້ຂາຍ ປ່ຽນຈາກຜູ້ຂາຍໃຫ້ມີຫຸ້ນສ່ວນໃນການຄ້າຂາຍທົ່ວໄປ ໃນອົງປະກອບ. ແມ່ນ ເຮົາຈະຊຸກຍູ້ເລີຍ. ແບບວ່າທ່ານໃດທີ່ຢູ່ບ້ານເນາະ ແບບວ່າໃຊ້ປຸ໋ຍແລ້ວ ກໍປ່ຽນຈາກລູກຄ້າຂາຈອນໃຫ້ມັນເປັນຂາປະຈຳ ແລະມີລາຍໄດ້ນຳບໍລິສັດ. ມີໂອກາດໄດ້ໄປທ່ອງທ່ຽວຟຣີອີກ ບໍລິສັດເຮົາຊຸກຍູ້ຕົວນີ້ ຫຼາກຫຼາຍແຮງໃນການທີ່ເຮົາໃຫ້. ແມ່ນ ເທື່ອ S2 ນີ້ເປັນຕົວຕາມເລີຍ. ຕົວຕາມ ປ່ຽນຈາກລູກຄ້ານີ້ນະ ທຳມະດານີ້ນະ ທີ່ຂ້ອຍເຄີຍຊື້ຊື່ໆນີ້ ໃນລາຄາສູງເນາະ. ເຈົ້າ ເຈົ້າ. ບັດນີ້ເປັນສະມາຊິກປຶບ ບັດນີ້ທ່ານຈະໄດ້ໃນລາຄາຖືກ ແລະມີປະໂຫຍດກັບບໍລິສັດອີກ ໄດ້ໄປທ່ອງທ່ຽວ ໄດ້ມີລາຍໄດ້ອີກ ຄືຢ່າງຫຼາຍຄົນທີ່ເຂົ້າມາ ກໍມີລາຍຮັບຜູ້ລະລ້ານ 2 ລ້ານກີບ. ສິ່ງທີ່ຂ້າພະເຈົ້າເຫັນເນາະ ມື້ ແມ່ນໆ ມື້ກ່ອນໆ ວ່າຊະ ກໍມີທັງທີມງານຫຍັງຕ່າງໆ ໃນສະມາຊິກຂອງບໍລິສັດນີ້ ອັນວ່ານີ້ລະມາຖາມເລື່ອງນີ້ນະ ເອົາ ໄປທ່ຽວຈັ່ງໃດຈັ່ງນີ້ລະ ທີ່ລະມາເຫັນໃນຈຸດນີ້ ຈັ່ງວ່າໄດ້ມາທຳລາຍການຫຍັງ ກໍເລີຍວ່າ ແມ່ນໆ ມາໄດ້ຍິນທາງອາຈານເວົ້າຊີ້ ໂອ້ ທີ່ຈິງທີ່ໄປທີ່ມາມັນ ໃນການໄປທ່ຽວໃນຮູບແບບຂອງການຊື້ປຸ໋ຍຂາຍປຸ໋ຍ ເປັນຂາຈອນຂາປະຈຳຫຍັງຕ່າງໆ ແມ່ນໃນຮູບແບບຕົວນີ້ ແມ່ນ ຮູບແບບນີ້ເລີຍ. ໂອ້ ທີ່ເຂົາເຈົ້າໄປກັນ ອີກສອງສາມມື້ຂ້າງໜ້ານີ້ ສອງສາມມື້ກໍໄປ ສາມຮ້ອຍ 100 ກວ່າທ່ານນີ້ນະ ກໍປ່ຽນຈາກລູກຄ້າຂາຈອນນີ້ແຫຼະ ຊື້ຜູ້ລະສອບສອງກະສອບ ມາໃສ່ປຸ໋ຍດີບັດນີ້ ກໍຊື້ຜູ້ລະໂຕນສອງໂຕນກໍໄປທ່ຽວຟຣີ ແລ້ວກໍສ້າງລາຍໄດ້ກັບພວກເຮົາອີກ ເປັນໃນອົງກອນຂອງບໍລິສັດ ກໍຖືວ່າສາມາດຍົກລະດັບຈາກຄົນພື້ນທີ່ບໍ່ຮູ້ຈັກຫຍັງ ກໍມາສ້າງລາຍໄດ້ນຳ ເປັນອີກອາຊີບໜຶ່ງກໍເປັນໄດ້ອາຈານ. ອັນນີ້ແມ່ນຫົວຂໍ້ S2 ທີ່ເຮົາເຮັດກັນມາ ສຸດຍອດເນາະ ມາເບິ່ງແລ້ວເນາະ. ແມ່ນໆ ແສດງວ່າໃນ S2 ນີ້ເນາະ ທີ່ສະຫຼຸບໃນຄ່າວໆວ່າຊະ S2 ນີ້ມັນເປັນທີ່ໄປທີ່ມາໃນການຕໍ່ຍອດຈາກເປັນຄົນຊື້ກິນຊື້ໃຊ້ ເປັນຜູ້ບໍລິໂພກແລ້ວ ແມ່ນ ໃຫ້ມັນເປັນຄ້າຍໆຄືນັກທຸລະກິດຮ່ວມແມ່ນບໍ່? ແມ່ນໆໆ ແລ້ວກໍສາມາດເຂົ້າຮ່ວມໄດ້ເລີຍ. ອໍ ອັນທີ່ເຂົາຊິໄປທ່ຽວມື້ອື່ນມື້ຮືນີ້ບໍ່? ມື້ອື່ນມື້ຮືບໍ່ ແມ່ນ ຫຼືວ່າ ແມ່ນ ອັນນີ້ວັນອາທິດນີ້ເນາະ ໄດ້ຍິນເວົ້າເນາະ. ວັນທີ 17 ເນາະ ວັນທີ 17 ຈະໄປທ່ຽວກັນ. ທີ່ຈິງນີ້ບົນພື້ນຖານຂອງໃນວົງກົມ 1 2 ມານີ້ບໍ່? ແມ່ນ ທີສອງຊີ້ບໍ່? S1 S2 ອັນນີ້ພຽງແຕ່ສອງວົງກົມເດ້ນີ້ ວົງກົມເລີຍ ມາຕໍ່ໄປວົງກົມດຽວບັດນີ້. ອ້າວ ຄັກກວ່ານັ້ນອີກອາຈານ. ເພາະວ່ານີ້ແຫຼະ ທີ່ເຮົາກໍໄດ້ຍິນວ່າຊະ ໄດ້ຍິນຜ່ານມາວ່າ ນີ້ລະບົບຫົກວົງກົມ ຫົກວົງກົມ ມັນອີ່ຫຍັງຫົກວົງກົມເນາະ ກໍມາໄດ້ຍິນທາງອາຈານຊີ້ແຈງວ່າ S1 S1 ໃນຮູບແບບທີ່ມາຈັ່ງຊີ້ ແລະ S2 ນີ້ມາຈັ່ງຊີ້ ແສດງວ່າຕໍ່ຍອດ ຖືວ່າມັນສຳພັນກັນມາເນາະອາຈານເນາະ. ແມ່ນ ສຳພັນ ສຳພັນກັນມາ ທຸກຢ່າງໃນຫົກວົງກົມມີສ່ວນກ່ຽວພັນກັນເບິດເລີຍ. ສຳພັນກັນມາ ແມ່ນ ເນາະ ແລະຫົກວົງກົມຈະໃຫ້ປະໂຫຍດທຸກຄົນທີ່ເຂົ້າມາ. ໂອ້ ຖືວ່າລະບົບຕົວນີ້ໜ້າຈະຕໍ່ຍອດໄດ້ໄກເນາະ. ແມ່ນ ໄປໄກແຮງອາຈານ ໄປໄກແຮງ. ໂອ້ ສຸດຍອດເລີຍ ສຸດຍອດເນາະ. ຂໍຖາມອາຈານອີກເທື່ອໜຶ່ງເນາະ ເພື່ອຫຍັງ? ເພື່ອຊີ້ແຈງຕື່ມໃຫ້ທາງທີມງານເຮົາອາດໄດ້ເບິ່ງເນາະວ່າຊະ ຫຼືວ່າຜູ້ນຳຂອງພື້ນທີ່ເຮົາອາດຈະເຫັນເນາະ ເພິ່ນບໍ່ໄດ້ເຂົ້າມາຮ່ວມ ອາດຈະເຫັນໃນລາຍການເຮົານີ້ເນາະ. ໃນຄຳວ່າ S2 ນີ້ເນາະ ເປັນທີ່ວ່າຈຸດທີ່ສຳຄັນບໍ່ ຫຼືວ່າຍັງມີຕໍ່ໄປອີກ ທີ່ວ່າໃນວົງກົມນີ້ ເລີ່ມຈຸດສຳຄັນ ຈຸດຂະນວນທຳອິດບໍ່ ຫຼືວ່າແບບໃດເນາະ? ອັນນີ້ພຽງເລີ່ມຕົ້ນຂັ້ນທີສອງອາຈານ. ໂອ້ ຄັ້ງທີສອງ. ແມ່ນ ຂັ້ນທີສອງເລີຍ ເພາະວ່າມັນຈະມີອີກສາມ ອີກ ລວມເຖິງມີຫົກວົງກົມເນາະ. ຫົກວົງກົມເນາະ. ອັນນີ້ພຽງວົງກົມທີສອງ ກໍຄືສາມາດເຮັດໃຫ້ທຸກທ່ານທີ່ເຂົ້າມາຮ່ວມນີ້ມີລາຍໄດ້ ໄດ້ທ່ຽວ ໄດ້ເງິນ ແມ່ນບໍ່? ຈາກທີ່ຊື້ຂອງຢູ່ແລ້ວ ຜ່ານຈາກ S1 ເນາະ ກໍຕໍ່ມາ S2 ເນາະ ກໍຄືສາມາດປ່ຽນທຸກທ່ານນີ້ໃຫ້ມີລາຍໄດ້ຈາກເຮົາຊື້ສິນຄ້າທົ່ວໄປຢູ່ແລ້ວ. ເຈົ້າ. ອັນນີ້ຖືວ່າເປັນອົງປະກອບທີສອງ ເພາະຍັງອີກເປັນວົງກົມທີສາມ ທີສີ່ໄປ ມັນຈະເປັນການພັດທະນາເລື້ອຍໆ ເລື້ອຍໆ. ຖືວ່າຍັງຫຼາກຫຼາຍຢູ່ເນາະ. ຍັງຫຼາກຫຼາຍ ແມ່ນ ຍັງຫຼາກຫຼາຍ ແຕ່ວ່າລ້ວນແຕ່ ແຕ່ລະຂໍ້ຖືວ່າສຳຄັນເລີຍບໍ່? ແມ່ນ ສຳຄັນເບິດເລີຍ. ໂອ້ ບອກມາຢາກຮູ້ເລີຍບັດນີ້ເນາະ. ທຸກທ່ານກໍໜ້າຈະຢາກຮູ້ຄືກັນວ່າມັນສຳຄັນຈັ່ງໃດເນາະ. ເພ ພາະວ່າໃນວົງກົມ ແຕ່ລະວົງກົມນີ້ ທີ່ຈິງຫັ້ນເນາະ ຕາມໄດ້ຍິນຂ່າວໆມາເນາະ ກໍຄືທາງປະທານທຸງໄຊ ປີຊາເນາະ ເຊິ່ງເພິ່ນໄດ້ຂຽນບົດໂຕນີ້ອອກມາເນາະ ຂຽນເປັນໂຄງສ້າງໂຄງຮ່າງຂຶ້ນມາໂຕນີ້ແມ່ນບໍ່? ແລ້ວກະເພິ່ນໄດ້ສ້າງໂຕນີ້ເພື່ອຫຍັງ? ເພື່ອວ່າໄປຂັບເຄື່ອນແມ່ນບໍ່? ແມ່ນ. ແລະວ່າມື້ນີ້ແຫຼະທີ່ເຮົາມາເຫັນມາໄດ້ຟັງນຳກັນນະ ຂະໜາດສອງຫົວຂໍ້ທຸກທ່ານເນາະ ສອງຫົວຂໍ້ເທົ່ານັ້ນເດ້ເນາະ ແຕ່ວ່າຍັງມີຄວາມແຕກຕ່າງເນາະ ທຸກທ່ານທີ່ເບິ່ງເນາະ ແລ້ວກະລອງຄິດຕາມເນາະວ່າ ໃນບັນດາ S1 S2 ນີ້ນະ ມັນສາມາດເຮັດຕໍ່ຍອດເຮົາໄດ້ບໍ່ເນາະ ຕໍ່ຍອດເຮົາໄປໄດ້ບໍ່ເນາະ ໃນການຂັບເຄື່ອນໃນລະບົບຂອງເຮົານີ້ເນາະ ຖືວ່າມັນເປັນລະບົບທີ່ຂ້າພະເຈົ້າເບິ່ງແລ້ວມັນຊັດເຈນເຕີບເນາະ ນີ້ຂະໜາດວ່າລອງເປັນສອງ ວົງກົມເນາະ ສອງວົງກົມ S1 ກັບ S2 ເປັນໄດ້ປະໂຫຍດຫຼາຍຂະໜາດນີ້ອາຈານ. ໂອເຄ ໂອເຄ ທຸກທ່ານເນາະ ຖືວ່າໃນຫົວຂໍ້ເນາະ ຫົວຂໍ້ທີສອງເນາະ ກໍຄືທາງອາຈານສັນຕິ ພາພອນເນາະ ເຊິ່ງເພິ່ນກໍໃຫ້ຄວາມຮູ້ໂຕນີ້ເນາະ ເລື່ອງລາວຂອງ S2 ຄືການເບິ່ງຂໍ້ມູນເນາະ ເພື່ອເອົາເຂົ້າມາ ເອົາສະມາຊິກເຂົ້າມາ ມາຕໍ່ຍອດວ່າແລ້ວເນາະ ອາຈານເນາະ. ແມ່ນໆ ກໍຄືຕໍ່ຍອດຈາກ S1 ໃນການລຳລຽງເຂົ້າມາແລ້ວເນາະ. ແມ່ນ. ຕາມຂ້າພະເຈົ້າສະຫຼຸບຄ່າວໆເນາະ ແຕ່ວ່າທຸກທ່ານກໍເບິ່ງພິຈາລະນາໄປນຳກັນເນາະ ກໍຄືເພິ່ນຈະຕໍ່ຍອດຈາກ S1 ເນາະ ການເດີນຕະຫຼາດເບື້ອງຕົ້ນ ແລ້ວກໍຕໍ່ມາໃຫ້ມາເປັນສະມາຊິກເນາະ ອາຈານເນາະ. ແມ່ນ. ຕໍ່ມາເປັນສະມາຊິກເພື່ອຫຍັງ? ຫຼໍ່ຫຼອມແມ່ນບໍ່? ຫຼໍ່ຫຼອມເຂົ້າມາໃຫ້ມາເປັນ ເອີ້ນວ່າຄູ່ຮ່ວມທຸລະກິດກໍວ່າໄດ້ເນາະ. ແມ່ນ. ການໄດ້ເປັນສະມາຊິກ ການໄດ້ທ່ຽວແມ່ນບໍ່? ຄືວ່າເຮົາເຫັນຜ່ານມານີ້ແຫຼະເນາະວ່າ ໂອ້ ໄປທ່ຽວນັ້ນໄປທ່ຽວນີ້ ໂອ້ ມັນແມ່ນລ້ວນຈາກເບື້ອງຕົ້ນຄືສອງວົງກົມນີ້ເນາະ. ແມ່ນ ເບື້ອງຕົ້ນເລີຍ. ໂອ້ ອັດສະລິຍະ. ຍັງມີຫຼາຍກວ່ານັ້ນ. ຍັງມີຫຼາຍອີກບໍ່? ແມ່ນ. ຍັງມີຫຼາຍອີກເນາະ. ຍັງມີຫຼາຍກວ່ານັ້ນ. ເຊິ່ງວ່າຄວາມແຕກຕ່າງກະແຕກຕ່າງກັນໄປເລີຍເນາະ. ແຕກຕ່າງ ແຕ່ສຳພັນກັນເນາະ. ສຳພັນກັນ. ນີ້ຄືສອງວົງກົມທຸກທ່ານເນາະ ຍັງວ່າລະດັບນີ້ເນາະ. ດຽວເຮົາຊິໄປຂັ້ນຕອນເນາະ ວົງກົມຕໍ່ໄປຊິເປັນຈັ່ງໃດເນາະ. ວົງກົມຕໍ່ໄປຄືເພິ່ນວ່າມີອີກ S1 ວ່າຊັ້ນເນາະ. ໂອ້ ເພິ່ນເວົ້າເລື່ອງ S ນີ້ເນາະ ຖືວ່າເປັນໂຄງສ້າງທີ່ຄິດໄດ້ຍາກນະ ຖ້າວ່າຄົນບໍ່ມີຄວາມຮູ້ນຳກັນເນາະ ຄິດໄດ້ຍາກເນາະ ຄຳວ່າ S ເນາະ ຈະແມ່ນອີ່ຫຍັງ ດຽວຄຳວ່າ S ນີ້ເນາະ. ແຕ່ວ່າມື້ນີ້ອາຈານເພິ່ນກໍຊີ້ແຈງໄປແຕ່ລະຂໍ້ແຫຼະ ແຕ່ລະຂໍ້ເນາະ. ແລ້ວມື້ນີ້ແຫຼະເນາະ ຊິໃຫ້ທຸກທ່ານໄດ້ມາເບິ່ງ ໄດ້ຟັງ ໄດ້ສຳຜັດ ໄດ້ມີຄວາມຮູ້ສຶກເນາະ ໃນຮູບແບບຂອງອົງກອນເນາະ ອົງກອນຂອງເພິ່ນເນາະ ວ່າມັນຈະເດີນຈັ່ງໃດ ໄປຈັ່ງໃດ ໃນຈຸດນີ້ເນາະ. ແລ້ວເຮົາຈະມາພິຈາລະນານຳກັນເນາະ ໃນລາຍການຂອງເຮົານີ້ເນາະ. ເບິ່ງໄດ້ຂໍ້ມູນດີ ເຮົາກະເກັບກຳໄປທຸກທ່ານເນາະ, ຕົວໃດຂໍ້ມູນທີ່ບໍ່ດີ ເຮົາກະຕັດຖິ້ມໄປ ບໍ່ເປັນຫຍັງເນາະ, ເພາະວ່າເປັນລາຍການທີ່ໃຫ້ຄວາມຮູ້ເນາະ ເສີມ ຄືເອີ້ນວ່າໃຫ້ຄວາມຮູ້ເນາະ ອາຈານເນາະ, ໃຫ້ຄວາມຮູ້ເສີມສ້າງວ່າຊະ ໃນດ້ານຄວາມຄິດພັດທະນາໄປເລື້ອຍໆເນາະ. ບໍ່ແມ່ນວ່າຟັງໄປແລ້ວມັນບໍ່ດີບໍ່ຕ່າງໆ ເຮົາບໍ່ດີ ສິ່ງທີ່ບໍ່ດີເຮົາກໍຕັດອອກໄປເນາະ, ແຕ່ວ່າຕົວໃດຕໍ່ຍອດໄດ້ ທາງອາຈານມາສື່ສານໃຫ້ ເຮົາກໍເກັບໄປເນາະ. ຊຶ່ງວ່າສຳລັບຂ້າພະເຈົ້າເນາະ ມື້ນີ້ກໍໄດ້ຄວາມຮູ້ຫຼາຍເຕີບແລ້ວເນາະ ທີ່ວ່າເພິ່ນໃຫ້ມີແຕ່ສອງວົງກົມເນາະທຸກທ່ານເນາະ. ແຕ່ວ່າດຽວຕໍ່ໄປເຮົາຊິສອບຖາມທາງອາຈານອີກທ່ານໜຶ່ງເນາະ, ເພິ່ນກໍເຮັດວຽກກ່ຽວກັບຕົວນີ້ ແລະ ໃຫ້ຄວາມຮູ້ຫຼາຍມາແລ້ວເນາະ, ທີ່ກໍເຮັດວຽກງານມາຫຼາຍກວ່າ 10 ປີແລ້ວ ງ່າຍ ແຕ່ເພິ່ນກໍປະສົບການຫຼາກຫຼາຍເນາະ ກ່ຽວກັບເລື່ອງລະບົບໂຄງສ້າງຕ່າງໆ, ບໍ່ວ່າໂຄງສ້າງຂອງອາຈານທຸກໄຊ ປີຊາບໍ ຫຼືວ່າໂຄງສ້າງຂອງໃດໆທີ່ມີເນາະ ເພິ່ນກໍສຶກສາມາ, ຊຶ່ງວ່າເພິ່ນກໍໄດ້ຄວາມຮູ້ມາຫຼາຍເນາະ. ມື້ນີ້ແຫຼະ ເຮົາກໍດຽວຊິມາສຳພາດເພິ່ນຕື່ມນະວ່າ ໃນໂຄງສ້າງດັ່ງກ່າວນີ້ເນາະ ມັນຊິຕໍ່ຍອດໄປແບບໃດເນາະ. ສະບາຍດີອາຈານເນາະ. ສະບາຍດີ ອາຈານ. ເອົາ ສະນັ້ນ ຂ້າພະເຈົ້າຂໍໃຫ້ທາງອາຈານມາຊີ້ແຈງຕື່ມເນາະ ກ່ຽວກັບລະບົບໂຄງສ້າງຂອງຄຳວ່າຫົກວົງກົມ ຫົກວົງກົມນີ້ເນາະ. ຕອນນີ້ຂ້າພະເຈົ້າກໍໄດ້ຍິນແຕ່ສອງວົງກົມນັ້ນດຽວນີ້ ແຕ່ວ່າມັນກໍຍັງຕື່ນເຕັ້ນເດນີ້ເນາະ, ຕື່ນເຕັ້ນວ່າ ໂອ້ ສອງວົງກົມຍັງ ມັນໜ້າຈະໄປໄດ້ເນາະ. ຄັນຂ້າພະເຈົ້ານີ້ອີກໜຶ່ງທ່ານທີ່ມັນບໍ່ຈັກຫຍັງເລີຍເນາະ ບໍ່ຈັກເລີຍ ແລ້ວມາຟັງຈັ່ງຊີ້ເດີ ຂ້າພະເຈົ້າຕັດສິນໃຈເລີຍນະ ບໍ່ຈຳເປັນຕ້ອງວ່າ ໂອ້ ຕ້ອງມາຟັງໃນຮູບແບບທີ່ເຂົາເອີ້ນວ່າອີ່ຫຍັງ ແບບທີ່ອັບກັນ ແບບວ່າໂດຍທີ່ບໍ່ແມ່ນຄວາມຈິງເນາະ, ຂ້າພະເຈົ້າກໍບໍ່ໄດ້ຄິດປານນັ້ນເນາະ. ແຕ່ວ່າ